ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ເຮົາຊິພາອອກມາ ຈັບມື ມື້ນີ້ຊິພາອອກມາເບິ່ງບ່ອນຂາຍລົດມືສອງເນາະ. ສາມີເພິ່ນຢາກມາເບິ່ງລົດ ກໍເລີຍໄດ້ມີໂອກາດໄດ້ມາຖ່າຍວິດີໂອໃຫ້ເບິ່ງເນາະ. ຕອນນີ້ເຮົາຢູ່ທີ່ບໍລິສັດຟອດເນາະ. ອ້າວ ຂ້ອຍເອົາໂທລະສັບໄວ້ຢູ່ລົດ ບໍ່ເປັນຫຍັງຕິບໍ? ເຂົາເຈົ້າຊິບໍ່ທຸບແວ່ນຕິບໍ? ຄືຊິບໍ່ເປັນຫຍັງເນາະ ສາກໂທລະສັບໄວ້. ເຂດນີ້ມີຟອດ ມີຊູຊູກິເນາະ ຮຸນໄດ ຈຳພວກນີ້ແມ່ນລົດມືສອງໝົດເນາະ ເພິ່ນຈອດລຽນໄວ້. ຄືແບບວ່າເພິ່ນມີລົດໃນ ລົດເພິ່ນ ລົດທີ່ເພິ່ນຢາກໄດ້ ແລ້ວເພິ່ນມາເບິ່ງຕົວຈິງເນາະ ເພິ່ນເຫັນໃນຮູບແລ້ວ ຢາກມາເບິ່ງຕົວຈິງວ່າມັນໃຫຍ່ມັນນ້ອຍສ່ຳໃດ ແບບພໍເປັນຕາເອົາບໍ່ ຫຍັງປະມານນີ້ຫັ້ນນະ. ກະຕ່ຳ ຢາກຕ່ຳ ຂ້ອຍຄິດວ່າເຈົ້າຢາກໄດ້ລົດສູງ. ກຳລັງມີຄວາມຄິດວ່າຢາກປ່ຽນລົດຄັນໃໝ່ເນາະ ກະເລີຍມາເບິ່ງ. ເກຍໂຕຫາເບິ່ງໂຕນີ້ ແລ້ວເຮົາຢາກເບິ່ງໂມເດລ ໂຕນີ້ເບິ່ງເກຍໂຕນີ້. ເກຍໂອໂຕ້ບໍ່ ຫຼືວ່າເກຍອັນກະປຸກ? ກະປຸກນີ້ ເປັນເກຍກະປຸກເນາະ ມີຫຼາຍຂະໜາດ. 17,000 ນີ້ ສີນີ້ ລຸ້ນນີ້ 17,900. ສີນີ້ກະງາມຢູ່. ສີນີ້ງາມຢູ່ ໃຫ້ໂຕນີ້ ຄົນນີ້ແມ່ນເອຊອງ ນ້ຳມັນແອັດຊັງ ດີກວ່າ ອັນນີ້ເວີນປຸກເນາະ. 7,000 ເກຍໂອໂຕ້ບໍ່? ບໍ່. ເປັນຫຍັງເຈົ້າຢາກໄດ້ລົດລຸ້ນນີ້? ມັນລາຄາຖືກ ລາຄາຖືກເດ້ ມັນມີຫຼາຍແນວ ອິຄວິບເມັນນະ ຈັກຊິວ່າແນວໃດ ຢ່າງມີຣາດາ ມີຫຍັງເຕັມ ລາຄາມັນບໍ່ແພງປານໃດ. ຂ້ອຍນຶກວ່າເຈົ້າຢາກໄດ້ລົດສູງ. ບໍ່ ຄັນລົດສູງມັນບໍ່ງາມ ຄັນລົດສູງມັນລົດຄູກາ ຫຼືປູມານີ້. ແຕ່ພວກນີ້ແມ່ນຟອດເນາະພີ່ນ້ອງ. ປູມາ ໂຕນີ້ກະງາມເດ້ 691 ຊົງປຸ້ມໆດີ ສີຂາວ. 19,000 ເຖິງ 20,000. ລາຄາ 19 ຫາ 20,000 ເນາະ. ເພິ່ນກະຕິດປ້າຍໃສ່ທາງເທິງໃຫ້ເບິ່ງແລ້ວໄດ໋ພີ່ນ້ອງ ນີ້ເດ້ ໃຜຢາກມາເບິ່ງກະເບິ່ງໄດ້ ໄປເຄາະລົດເພິ່ນລູກ. ມັນຄືສັ້ນຊື່ໆ ຊອງເບິ່ງ ຂ້ອຍຢາກໄດ້ ເປັນເກຍກະປຸກເນາະ. ຖັງມັນໃຫຍ່ ພວກນີ້ຖັງໃຫຍ່ຢູ່ ໜ້າຕາຢ່າໄປເຄາະເລີຍ. ບໍ່ເຄາະໂລດ ໂນ ໂນ. ນີ້ຕົວນີ້ເພິ່ນລ້າງ ຢ່າເຮັດລະ ຢ່າເຮັດ. ຖືກຝົນ ຝົນຫາກະຕົກເຊົ້າຫວ່າງໜຶ່ງ. ຕົວເບຣກຕົວນີ້ ມັນຕົວຍາວກວ່າຕົວນີ້ ຕົວເຮົາເຫັນແຕ່ວ່າໜຶ່ງນີ້ ເມື່ອກີ້ນີ້ບໍ່ ຕົວນີ້? ຕົວເຫັນຢູ່ຫົນທາງນະ ຂອງມັນຕື່ມທາງຫຼັງເດ້. ທາງຫຼັງນີ້ບໍ່ ຫຼືທາງໜ້ານີ້? ທາງຫຼັງມັນຍາວຮະ. ຄັນຕົວນີ້ຕິ? ໂຕຄັນຂ້ອຍສີແດງມັນສັ້ນກວ່ານີ້. ຕົວນີ້ຍັງບໍ່ໄດ້ມີປ້າຍ ເປັນລົດໃໝ່ບໍ່ຕົວນີ້ ຫຼືລົດເກົ່າ ຄືບໍ່ມີປ້າຍ? ເອີ ຊິລົດໃໝ່ຫຍັງຮະ? ແລ້ວເຂົາເຈົ້າກໍເອົາປ້າຍອອກ ປີ 2023 ນີ້ໃສ່ປ້າຍ. ໃສ່ນະ ລາຄາ 22,900. ຈະແລ່ນ 59,000 ຫຼັກ. ເອີ 59,000 ຫຼັກ ປີ 2023 ເນາະ ເດືອນ 4 ທີ 4 ເດືອນ 5 2023 ກະງາມຢູ່. ຕົວໃຫຍ່ ລຸ້ນໃຫຍ່ຕົວໜຶ່ງ 22,000 ແລ້ວຄັນເຮົາເອົາລົດຄັນດຽວ ເຮົາຊິເອົາແບບນີ້ ຂີ່ສອງຄົນ. ເຮົາຢາກໄດ້ລົດ ອັນ ຄວາມໝາຍກໍຄືວ່າເຮົາຢາກໄດ້ລົດຄັນໃຫຍ່ສຳລັບຄອບຄົວຫັ້ນແຫຼະເນາະ. ລົດເຮົາທີ່ຂີ່ປັດຈຸບັນນີ້ກໍໂອເຄຢູ່ ແຕ່ວ່າມັນໃສ່ເຄື່ອງໃສ່ຂອງບໍ່ໄດ້ຫຼາຍຫັ້ນນະ ກໍເລີຍວ່າຊອກຫາລົດຄັນໃຫຍ່ກວ່າເກົ່າ ກໍຄືມາເບິ່ງປະມານນີ້ເນາະ. ກໍງາມຢູ່ເດ້ຕົວນີ້ນະ ຂ້ອຍມັກຕົວນີ້ນະ ຕົວນີ້ ສູງໜ້ອຍໜຶ່ງ. ແດງນີ້ ຄູກ້ານີ້ 23,000 ໃຊ່ໄໝ? 23,000. ຖ້າຢາກໄດ້ປະມານນີ້ຕ້ອງແມ່ນ 23,000 ເນາະ ແຕ່ວາງບັດເຈັດໄວ້ນີ້ ເພິ່ນວາງໄວ້ມີແຕ່ 16,000 ປະມານນີ້. ເຫຼືອຄັນຂາຍລົດ ຂາຍລົດໄດ້ກໍນີ້ ກໍຕ້ອງໄດ້ຂາຍລົດຄັນເກົ່າອອກ ແລ້ວກໍມາຊື້ຄັນໃໝ່ມືສອງນີ້ແຫຼະເນາະ. ຄັນຊື້ອອກຫ້າງເລີຍມັນກໍແພງຫຼາຍເນາະ ເຮົາກໍບໍ່ມີເງິນຫຼາຍທີ່ຈະ ຊື້ໃໝ່. ຂ້ອຍມີໂຕກະລາໂຕນັ້ນມັນ 12,000 ໂຕສີຂ້ອຍໃຫ້ເຈົ້າເບິ່ງນະ. ມັນແລ່ນໄດ້ 59,000. ໂຕນັ້ນເປັນດີເຊລ ມັນໂຕນັ້ນແສນປາຍ. 59,000 ລຸ້ນນີ້ກໍງາມຢູ່ ເພາະວ່າຂ້ອຍເພິ່ນມັກລົດຊົງສະປອດ. ໂຕນັ້ນ 12,000 ໂຕສີເກຣ ເປັນກາຊອນ. ໂຕນີ້ແອັດຊັງບໍ່? ກາຊອນເກຍໂອໂຕ້ອີກ. ເກຍໂອໂຕ້ ໂອໂຕ້ບໍ່ໄດ້ສາກຕິ? ບໍ່ ເກຍຊື່ໆ. ບໍ່ ເປັນເກຍໂອໂຕ້ ບໍ່ໄດ້ສາກຫຍັງ ບໍ່ໄດ້ຊື້ແລ້ວແນວສາກ ເຮົາບໍ່ໄດ້ມີເຮືອນ. ເດ້ ໂອດີ Q3 ນີ້ ວ່າຊິ ຖ້າມັນຊິໄປແປງເທື່ອໜຶ່ງກໍຊິແພງໂພດ. ກໍຊິຊື້ເປັນລົດແບບອັນຍີ່ຫໍ້ແພງຫັ້ນນະ ພັດຊິຍາກອັນເລື່ອງ maintenance ມັນເນາະ ເວລາສ້ອມແປງເດ້. ງາມຢູ່ເນາະ. ໂອ້ ມັນເປັນລຸ້ນໃໝ່ ຫຼູດີ. ເປັນເກຍໂອໂຕ້ ບໍ່ໄດ້ຕິດລາຄາໃສ່ໂຕນີ້. ນີ້ເນາະ ບໍລິສັດເພິ່ນ ສະບາຍເນາະ ແບບເຮົາຢາກມາເບິ່ງ ເຮົາກໍເບິ່ງໄດ້ໂລດ ບໍ່ຕ້ອງມີພະນັກງານມາໃຫ້ສອບຖາມເນາະ ເຮົາມາເບິ່ງຕົວຈິງໄດ້. ຖ້າຢາກເບິ່ງທຳມະດາ ເຮົາກໍມາ ເຂົ້າໄປທາງໃນໄດ້ເນາະ. ຖ້າເຮົາບໍ່ມີການສອບຖາມ ເຮົາກະ ເຂົາຈະເຫັນເຮົານະ ແລ່ນມາ ນີ້ມັນຮ້ອນ. ເຮົາກໍມາເບິ່ງໄວ້ຊື່ໆເດ້ເນາະ. ບໍ່ ວ່າຄັນເຂົາຈະ ເອົາ ບໍ່ເບິ່ງ ບໍ່ຍ່າງໄປທາງພຸ້ນ ວ່າຊິຂີ່ລົດເອົາບໍ່? ຍ່າງຫຍັງ ຕາມທາງໄປ. ອໍ ຊິໄປເບິ່ງບ່ອນໃໝ່ເດີພີ່ນ້ອງ. ມາເບິ່ງບ່ອນທີສອງເນາະ ທີ່ບໍລິສັດຮຸນໄດຊູຊູກິ ຢູ່ໃກ້ກັນເນາະ ສອງເບື້ອງ. ໄປຕົວໃດກ່ອນ? ມີລົດໄຟຟ້າ. ເລື່ອງນີ້ຈະເປັນລົດໄຟຟ້າ. ຍ່າງດີໆ ເປັນຄິວຫຍັງເນາະ. ປ່ອຍລາວ ປ່ອຍລາວ ຢ່າໄປຈັບ. ຍ່າງນີ້ ຢ່າໄປຈັບ. ບໍ່ຈັບ ມັນຮ້ອນ ມັນຮ້ອນ ບໍ່ຈັບມື. ອັນນີ້ມາເບິ່ງລົດຮຸນໄດ ເບື້ອງນີ້ເປັນລົດໄຟຟ້າເນາະ. ລົດໄຟຟ້ານີ້ກໍຢາກໄດ້ຢູ່ ແຕ່ມັນຍາກບ່ອນສາກ. 17,000 ບາຍຸງ ແຕ່ວ່າງາມ ມັນງາມປານໃດ ມັນກໍສັ່ນ. ສ່ຳລົດເກົ່າຫັ້ນແຫຼະ. ສັ່ນ. 17,900 ຄັນນີ້. ຄັນໂຕໂກນານີ້ກໍບໍ່ມັກແນວນີ້. ນີ້ເປັນໄຮບຣິດນີ້. ລຸ້ນໄຮບຣິດ E20 ຕົວນີ້ ຕົວ E20 ຄື i20. ນີ້ໂຕໂກນາກໍບໍ່ມັກນີ້ ໂຕຄັກຢ່າງອັນນີ້. ມັນຂີ້ຮ້າຍ ນະຊຸ ນີ້ i20. ຕົວນ້ອຍ ສ່ຳລົດຂອງອັນນາງອານາແບນ. ຈະຢາກໄປໃສ ຈະໄປຈັບມືປ້າປ້າ. ປ່ອຍມື ປ່ອຍມື. ເອະ ຈັກໜ້ອຍແລ້ວລົ້ມ ປ້າປ້າເບິ່ງລົດລູກ. ຕົວນີ້ກໍຖືກດາດເດ້ ລົດເຂົານີ້ເດ້ ຖືກດາດນີ້ ຂູດຄືກັນ. ເປັນແຕ່ກະດາດ ມີຫຍັງເນາະ ຊິອູ້ມຫຍັງເນາະ ຈ້ານີ້ເນາະ. ເມື່ອຍລະ ຢາກໃຫ້ພໍ່ອູ້ມບັດນີ້. ຄັນພວກລົດໃໝ່ແມ່ນເພິ່ນຈະຈອດໄວ້ຢູ່ທາງໃນເນາະ ໃນໂຊຣູມ. ຄັນຢູ່ທາງນອກແມ່ນມີແຕ່ພວກລົດມືສອງ. ເຈົ້າຂອງດຽວກັນເນາະ ຊູຊູກິ ຮຸນໄດ. ຮຸນໄດກໍງາມຢູ່ ແລ້ວແຕ່ລຸ້ນ. ຕົວນີ້ຊູຊູກິ ສວິບ ອັນນີ້ເຄີຍນັ່ງເທື່ອໜຶ່ງລະ ຂອງລົດໝູ່. ໂອ້ 17,000 ປາຍພຸ້ນເນາະ. ໄປເບິ່ງໂຕຢູທູລານີ້. ໂຕໃດ? ໂຕນີ້ແຫຼະ ສີຂາວນີ້. ບໍ່ ສີຂາວກໍມີຫຼາຍສີ ວ່າມັນລຸ້ນໂຕນີ້ກໍມີ ລອງພຸ້ນນະເດ້. ລອງຕອນໃດ? ລອງຢູ່ສາລົງພຸ້ນ. ຕອນເຂົາເຈົ້າເອົາໃຫ້ລອງຂີ່ຫະ? ລອງຂີ່ເສ ລອງຂຶ້ນ. ໂອ້ ໄປລອງຢູ່ງານ ມີງານໜຶ່ງເນາະ ເຮົາໄປລອງຂີ່ເບິ່ງ. ບໍ່ແມ່ນລອງຂີ່ ເພິ່ນຂຶ້ນໄປລອງນັ່ງເບິ່ງ. ຢູ່ໂຕ ອັນນີ້ກໍມັນກໍສົມລາຄາແຫຼະ ມັນມີຫຼາຍ 21,290. ດຽວກໍຈະງາມ ວິຕາຣານີ້ ໂຕວິຕາຣາ ອີຊູຊູ ຊູຊູກິ ຫຼົງຕະຫຼອດ ຊູຊູກິ ວິຕາຣາ ເພິ່ນວ່າ ສີມັນບໍ່ງາມເນາະ. ບໍ່ຈັກວ່າມັນສູງສ່ຳໃດ ມັນກໍບໍ່ໄດ້ສູງ. ສູງກວ່າໂຕນີ້ແຫຼະ ສູງກວ່າສີຂາວ. ໂອ້ຍ ເອົາໄປສູງ. ຊົງມັນກໍກວ້າງກວ່າ. ບໍ່ ບໍ່ງາມ. ລົດຟຽດໂຕນີ້ 9,000. ລົດນີ້ຍັງແພງເນາະ ຍັງ 17,000 ຢູ່ ເປັນຫຍັງມັນຈັ່ງແພງຫື? ຕ້ອງມັນບໍ່ໄດ້ແລ່ນຫຼາຍນັກຕິ. ເອີ 30,000 ກິໂລແມັດ. 17,000. ເກຍກະປຸກເນາະ ຂີ່ຜູ້ດຽວໂອເຄຢູ່ນີ້ນະ ຄັນຂີ່ຫຼາຍຄົນບໍ່ເປັນຕາຊື້ ເປັນຄອບຄົວນີ້ຍາກ ແບບວ່າເຮົາຢາກໄດ້ສຳລັບເດີນທາງຫັ້ນນະ. ນີ້ເຮົາບໍ່ມັກນີ້ ບໍ່ມັກຂ້າງໆ ມັນເປັນແບບນີ້ ມັນບໍ່ງາມ. ເປັນຢາງ ໄດ້ໄຮບຣິດລຸ້ນນີ້ 19. ໂອ້ຍ ກໍຕົວນິສັນຈຸກ. ອາ ຈຸກບໍ່? ນິສັນຈຸກ. 17,000. ເກຍ ແພງເນາະ ລາຄາມັນຍັງສູງຢູ່ ເພາະວ່າລົດໂຕນີ້ແຮງ ອັນເທົ່າໃດນີ້ ຂີ່ໄດ້ແຕ່ 500 ໜຶ່ງນີ້ນະ ແລ້ວກໍຊື້ມາແລ້ວກໍປ່ຽນແນວນີ້ ຄັນນີ້ ຄັນໂຕນີ້ ລົດໄຮບຣິດ ໄຮບຣິດ. ໂອ້ 17 ນະ ຢາກໄດ້ຢູ່ເນາະ ຂີ່ຜູ້ດຽວ ພໍໄດ້ໄປວຽກໄປງານ. 46 ເລກປ້າຍລົດເພິ່ນ ປ້າຍລົດນີ້ເຮົາເລືອກບໍ່ໄດ້ເນາະ ເວລາເພິ່ນໄປຂຶ້ນອັນນ່າ ໄປຂຶ້ນທະບຽນເຮັດໜັງສືຫັ້ນນະ ເຂົາເຈົ້າເລືອກໃຫ້ເລີຍເນາະ ບໍ່ຄືບ້ານເຮົາແບບເລືອກປ້າຍໄດ້ຫັ້ນນະ. ຟາກນີ້ ແລນໂຣເວີ ກໍບໍ່ຫຼາຍປານໃດເນາະ ລົດຮ້ານແຖວນີ້. ແຕ່ວ່າເພິ່ນສົນໃຈຍີ່ຫໍ້ນີ້ ກໍເລີຍມາເບິ່ງແຖວນີ້ກ່ອນ. ມັນກໍມີຫຼາຍບ່ອນເນາະ ໃນຄຸ້ມນີ້ ເປັນໂຮງງານລົດ. ເອີ ຊົງບໍ່ປານໃດເນາະ. ສີນີ້ມັນຄືລົດເກົ່າ 20,000. ໂຕລົດສະວິບ 16,000 ໂຕນີ້ ຂີ່ໄດ້ 17,000 ກິໂລແມັດ ຄັນສີແດງ ລາຄາຍັງສູງເນາະ ຢູ່ໃນລະດັບ 10,000 ຂຶ້ນໄປ. ຢ່າໄປເອຍລົດເຂົາເຈົ້າ. ນີ້ລົດມັນຄືແພງອະ ລົດຢູ່ໆນີ້ນະ ບໍ່ມັກຈັກ ໝົດເທົ່ານີ້ເນາະ. ໄປ ດຽວຊິໄປເບິ່ງຫຍັງຕື່ມອີກ ໄດ້ເປັນ ສະໂກດາບັດນີ້ ໄປສະໂກດາເນາະ. ຝາເບື້ອງນີ້ເປັນສະໂກດາເນາະ. ເຮົາກໍຍ່າງຂຶ້ນເມື່ອກີ້ນີ້ເດ້ ຂຶ້ນທາງນີ້ກໍໄດ້ ທາງຫຼັງນີ້. ດຽວຊິຂຶ້ນມາລັດຂຶ້ນທາງນີ້ ຊິບໍ່ໄດ້ອ້ອມ. ຢູ່ໃກ້ໆກັນເນາະ. ນີ້ ເມື່ອກີ້ເຮົາຢູ່ນີ້ ນີ້ເຮົາຍ່າງຂຶ້ນມາບ່ອນນີ້ ນີ້ລົດເພິ່ນ ຫໍຂອງສະໂກດາ. ໂອ້ຍ ແດດຮ້ອນ. ໄປຢູ່ນຳປ້າປ້າແມ່ລູກ. ໂອ້ຍ ຂ້ອຍເອງຫັ້ນ ຂ້ອຍມັກລົດທີ່ວ່າໃຫຍ່ແບບນີ້ເນາະ ແລ້ວກໍສູງ ເອົາສູງໜ້ອຍໜຶ່ງ ບໍ່ມັກແບບພື້ນມັນໂຫຼນຫຼາຍຫັ້ນນະ. ມັກບໍ່ຄືກັນ. ລຸ້ນນີ້ແມ່ນລາຄາຢູ່ປະມານ 30,000 ເນາະ 20 ຫາ ລຸ້ນນີ້ 30,000 ໂຕນີ້ 20 ປາຍພັນ. ໂຕນີ້ກໍຄືກັນ ລຸ້ນ 20 ປາຍພັນເນາະ. ໂຕນີ້ເປັນຊົງເກັງເນາະ ພວກນີ້ ຊົງເກັງກໍງາມຢູ່. ແຟມິລີຄາ. ຜົວຂ້ອຍນີ້ລາວເລືອກຄັນໃດລາວກໍເບັດມາໃສ່ແບບຊົງສະປອດນີ້ແຫຼະ. ນີ້ກໍມີ 13,000 ຕົວລົດແຮງນີ້ ຕົວນີ້ 21,000 ເລີຍ. ແຕ່ວ່າມັນສູງ ສູງ ເບິ່ງຈາກພື້ນຂຶ້ນເທິງມັນສູງ. Bonjour. On se baladait pour voir. Oui. ຮ້ານເພິ່ນມາຖາມເນາະ ສົນໃຈລົດແບບໃດ ກະເບິ່ງໆໄປເນາະ ຈັກຊິແບບ ຍັງບໍ່ທັນຕັດສິນໃຈວ່າຊິເລືອກແບບໃດ. ເພິ່ນອະທິບາຍສູ່ກັນຟັງເນາະ ເປັນພາສາຝຣັ່ງ ເຮົາຟັງບໍ່ເຂົ້າໃຈປານໃດ ກໍເລີຍບໍ່ໄດ້ຖ່າຍໃກ້ໆ ໃຫ້ທ່ານຜູ້ຊົມໄດ້ຟັງນຳເນາະ. ໂອ້ຍ ເມື່ອກີ້ນີ້ ຜູ້ຊາຍເມື່ອກີ້ນີ້ເພິ່ນມາແນະນຳວ່າລົດໂຕນີ້ມາໃໝ່ ລາຄາ 24,000 ເນາະ. ຂີ່ໄດ້ເທົ່າໃດເກາະ? 14,000 ຫຼັກ. ຂີ່ໄດ້ 14,000 ຫຼັກເນາະ ລາຄາ 24. ໂຕໃໝ່ໝົດ ໂຕເກຍໂອໂຕ້ເລີຍ ໂຕແຮງກວ່າໝູ່. ໂຕລຸ້ນແຮງກວ່າໝູ່. ເພິ່ນແນະນຳມາຈັ່ງຊີ້ ເປັນໄຮບຣິດບໍ່ ຫຼືບໍ່ແມ່ນ? ທຳມະດາ ແອັດຊັງຄື 24 ພຸ້ນນະ ກະງາມຢູ່ເນາະ. ແຕ່ວ່າກະມີກ່ຽວມັນ 24. ເຮົາຕ້ອງເລືອກວ່າໂຕເຮັດຂອງໃຜ ຄັນຊິເອົາເປັນລຸ້ນ 20 ປາຍ ກໍຊິຢາກເອົາໂຕນີ້. 20,000. ຄັນເຮົາຂາຍລົດໄດ້ກະ ຄັນເອົາໂຕ 12,000 ນະ ຍ້ອນວ່າຊິຈົ່ງລົດໄວ້ ຊິຊື້ອີກເປັນສອງຄັນ. ແຕ່ວ່າຊິຊື້ຄັນດຽວ ເຮົາກໍເອົາໃນລາຄານີ້ ປະມານນີ້ຫັ້ນນະ ເຮົາຄິດໄລ່ໄວ້. ງາມຢູ່ເນາະ ສີມັນກໍຖືກຕາຕ້ອງໃຈ ທາງໃນມັນກໍສ່ອງບໍ່ເຫັນເນາະ ເປັນເກຍກະປຸກ. ເອົາ ຈະມີໂຕສີແດງ ໂຕສີແດງນີ້ເຮົາຂຶ້ນໄປພຸ້ນນະ. ມີສອງສີນະ ມີຫຼັງຄາ ມີອັນເກາະຫູຄືກັນບໍ່ ຫຼັງຄາ? ໂຕນີ້ 32 ທາງເທິງນະ. ບ່ອນນັ້ນ ອັນນັ້ນນະ ບ່ອນເພດານມັນທາງເທິງນີ້ນະ ມັນເປັນອັນໃສເນາະ. 30 ພຸ້ນນະນີ້ 32 ພຸ້ນນະ. ໂຕໃໝ່ໂຕນີ້. ໂຕໃໝ່ ໂຕນີ້ລຸ້ນໃໝ່. ອັນນີ້ເພິ່ນບໍ່ໄດ້ໃສ່ປ້າຍຕອນເມື່ອກີ້ນີ້ ໂຕນີ້ໃສ່ປ້າຍແລ້ວ. ໂຕນີ້ລຸ້ນໃໝ່ ໂຕນີ້ ເພາະກະຈົງເຂົານະ. ໂຕນີ້ເປັນໂຕລອງນັ້ນ. ກວ້າງຢູ່ ແຕ່ກໍກວ້າງນະ ຈະຄືກັນຂີ່ນະ. ຢູ່ສະເໝີ. ເອົາ ເບິ່ງແລ້ວກໍຕັດສິນໃຈຊິເອົາໂຕໃດກໍ. ເອົາຊົງນະ ຄັນຈະຊິເອົາ ຄັນຊິເອົາຄັນດຽວນະ ກໍໂອເຄຕິ. ຄັນດຽວກໍໄດ້. ອໍ ຊົງນີ້ ແຕ່ວ່າມັນ ແຕ່ວ່າ ຫາກສີດຳຂຶ້ນ ໜ້າຂຶ້ນໜ້ອຍກວ່າຕົວສີແດງເນາະ. ຕົວສີແດງນີ້ນະ ເປັນລຸ້ນໃໝ່ ອັນນີ້ລຸ້ນໃໝ່. ໜ້າຄືຢາກນ້ອຍກວ່າ. ບໍ່ ກໍຄືກັນນະ ຂອງມັນລົງ ດຽວກັນຫັ້ນແຫຼະເນາະ ດຽວກັນນະ ຂອງຕົວນີ້ມັນ ແຕ່ເຮົາວ່າຄືວ່າຕົວນີ້ຖືກກວ່າ 24,000 ຕົວນັ້ນຄື 30 ສີແດງ ອັນ ນັ້ນມັນ 30 ລົດໃໝ່. ໂອ້ ຄັນລົດໃໝ່ 32,000 ຄັນລົດມືສອງມັນ 24,000 ລົດ 7,000 ຫຼຸດແລ້ວ. ໂອເຄ ເບິ່ງເຕີມເນາະ ທາງດ້ານເບື້ອງນີ້ ລົດຄັນໃຫຍ່ ຄ້າຍໆແບບ ກະມິກນີ້ ຕົວນີ້ກະມິກ ກິນນ້ຳຈັ່ງໃດ ຈັ່ງໃດ ນ້ຳຢູ່ລົດພຸ້ນລູກ. ປ້າປ້າເບິ່ງແລ້ວກ່ອນ ຈັກໜ່ອຍຈັ່ງໄປກິນນະ ປ້າອຸ້ມຊະ. 8,000 ນີ້ມັນພວກຈັກນ້ອຍ. ຈັກຊີຊີ 110 ຊື່ໆ ມັນ ເຂົາເຈົ້າຕ້ອງແພງກວ່ານີ້ ຄັນຈະຊິເອົາລົດໃຫຍ່ສ່ຳນີ້. ອາໄສແບບໄດ້ເດີນທາງໄກຫັ້ນນະ ເຮົາຢາກໄປຕ່າງເມືອງ ມີຫຍັງຫັ້ນນະ ເລັ່ງສະບາຍ ເລັ່ງຫຍັງ ຕ້ອງໄດ້ເອົາລົດຄັນໃຫຍ່ຈັກໜ່ອຍ. ລົດເຮົາມັນໄປໃກ້ ໄດ້ແຕ່ເມືອງໃກ້ໆເນາະ. ບ່ອນທີສາມເນາະ ທີ່ບໍລິສັດນິສັນ ບັດນີ້ ລົດເພິ່ນຫຼາຍເດ້ ນິສັນນີ້ນະ. ເບື້ອງນີ້ກະມີຫຼາຍແບບ ມີຫຼາຍຄັນໃຫ້ເລືອກ. ນິສັນຈິບ ນີ້ໄຟຟ້າບໍ່ຕ້ອງມາ ເຮົາບໍ່ໄດ້ມີໄຟຟ້າ. ບໍ່ ນີ້ເປັນລຸ້ນໄຟຟ້າເນາະ ເລີ່ມຕົ້ນມີ 22,000 29,000 27,000 ໂຕນີ້ ໂຕນີ້ 14 ເບື້ອງນີ້ 10,000 ລາຄາ 10,000 ສະຫຼັບປັບປົນກັນໄປເນາະ. ເພິ່ນຕິດໄວ້ເໝິດປ້າຍລາຄາກັບລາຍລະອຽດເນາະ. ເຊົ່າກໍໄດ້ແມ່ນບໍ່? ລາຄາເຊົ່າເພິ່ນແມ່ນ 340 ຕໍ່ເດືອນ ຄັນແມ່ນຢາກໄດ້ຄັນນີ້ ເຊົ່າຕໍ່ເດືອນ. ແບບຄືເຮົາຢາກເຊົ່າແບບເດີນທາງຫຍັງນີ້ບໍ່? ແບບເຮົາມາທ່ຽວຫຍັງນີ້ບໍ່? ລາຄາເຄຣດິດ. ອໍ ເຮັດເຄຣດິດ ເຂົາເອີ້ນຫຍັງເກາະ ໄຟແນນຊັ້ນນະ. Bonjour. Oh non, on fait juste un tour pour l'instant. ພະນັກງານເພິ່ນມາຖາມສະບາຍດີເນາະ. Oh. Une familiale, mais on sait pas encore. Non, comme là, c'est bien, c'est que il y a beaucoup de garages, donc on essaie de voir. Oui, de toute façon, moi j'étais déjà chez Nissan, quoi. Chez Nissan. Ouais. J'ai une Micra, quoi, mais je la trouve pas. ຕົວລຸ້ນນີ້ເປັນໄຮບຣິດເນາະ. Spacieuse avec la petite, on aimerait avoir ງາມຢູ່. ມັກສີມັນເນາະ. Quelque chose de confortable, mais pas encore électrique. Le grand, on va avoir le Juke. ໂອ້ຍ ມັກຕົວໃດລູກ ມັກຕົວໃດ ເລືອກເບິ່ງ ເລືອກເບິ່ງ. Et après, sinon, on va passer directement sur le Qashqai. Le Qashqai, ouais. Ouais. C'est pas pour moi. ແຕ່ວ່າບໍ່ມັກ ຝາມັນໄຂຊີ້ນະ ມົດມັນ. Et là, ouais, ça serait plus, si vous voulez passer sur confort et plus de place, ນິສັນຈຸກຕົວນີ້ ça sera le Qashqai. 202 ໄຮບຣິດ. C'est hybride. Donc, vous voyez, e-Power, c'est pas électrique. Non, c'est hybride. C'est le système, en fait, vous roulez en tout électrique tout le temps. Et le moteur, en fait, c'est un groupe électrogène. Vous mettez de l'essence, ça se transforme en électricité, et vous roulez en électrique. Oui. Et vous n'avez pas la branche. ຄົນນີ້ e-Power ນະ ບໍ່ແມ່ນໄຟຟ້າ ແມ່ນໄຮບຣິດ. ເດັກຢູ່ທາງນັ້ນ. ໄຮບຣິດແທ້ ແລ້ວກໍມັນສ່ຳລົດກາຊອນວ່າ ແບບມັນແລ່ນນີ້ມັນສາກໆຂຶ້ນນະ ເຂົາເຈົ້າວ່າກັບໄຮບຣິດນີ້ມັນແລ່ນໄດ້ 1,400 ຫຼັກ. ໂອ້ ກັບຈະໃສ່ນ້ຳມັນເປັນຖັງນະ. ຮອດປາຣີເລີຍ. ຮອດປາຣີກໍບໍ່ຮອດແລ້ວ ປາຣີ. ເອົາພັນເທົ່າໃດ ເຈົ້າວ່າ 1,400 ບໍ່ຮອດບໍ່? ກໍຮອດ ຮອດເມືອງປາຣີ ຫາກບໍ່ຕ້ອງຮອດທາງປາຣີເລີຍ. ຕາຍ ເຈົ້າສົນໃຈຕົວໃດ ນິສັນນີ້? ບໍ່ ຄັນມີແຕ່ໂຕນີ້ ໂຕໃໝ່ ແຕ່ວ່າຄັນມັນຊຸດໃຫຍ່ ລຸ້ນໃຫຍ່ ໂຕ Qashqai. ໂຕເບີ 337 ນີ້ບໍ່? ເປັນ Qashqai. ໂຕນີ້ເປັນ Juke ມັນນ້ອຍ ມັນໃຫຍ່ທາງນອກຢູ່ ຖ້າມັນ ທາງໃນບໍ່ກວ້າງບໍ່? ບໍ່ກວ້າງ ໃກ້ໆໂຕ Micra ຈັ່ງວ່າ. ທາງນອກມັນຄືວ່າໃຫຍ່ເນາະ. ໃຫຍ່ຊື່ໆ ທາງໃນນີ້ເຂົາບໍ່ຢາກ. ຂອງໂຕ Ford ນະ ຄືວ່າຕ່ຳໆນ້ອຍໆຢູ່ ທາງໃນແຕ່ມັນກວ້າງ. ອັນນີ້ວ່າເປັນຫຍັງ ອັນນີ້ ອັນນີ້ ໄປ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາກະເບິ່ງລົດໄດ້ຮຽບຮ້ອຍແລ້ວເນາະ ແລ້ວກະທັງສາມບໍລິສັດກະເບິ່ງຫຼາຍແບບເນາະ ທັງຊົງລົດ ເບິ່ງລົດຕົວຈິງ ທັງເບິ່ງລາຄາພ້ອມ ແລ້ວກະຫຼັກກິໂລແມັດຕື່ມເນາະ ກະຊິໄວ້ເກັບໄວ້ຕັດສິນໃຈກັນພາຍຫຼັງເນາະ ວ່າຊິເອົາແບບໃດ ເພາະວ່າກຳລັງຄິດວ່າຊິຊື້ເປັນສອງຄັນບໍ່ ຫຼືວ່າຊິຊື້ເປັນຄັນດຽວຂີ່ນຳກັນຈັ່ງຊີ້ຫັ້ນນະ. ຕັດສິນໃຈຍາກເນາະ ກະມື້ນີ້ກະມີປະມານນີ້ເນາະ ເພາະວ່າເຮົາກະພາກັນອອກມາເລາະເບິ່ງລົດມືສອງ ແລ້ວກະເລີຍມີໂອກາດໄດ້ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ. ເປັນຈັ່ງໃດກະ ຖ້າມີໃຜມີໄອເດຍຫຍັງກະແນະນຳກັນເຂົ້າມາແດ່ເນາະ ວ່າແບບໃດແບບໃດ ລຸ້ນໃດດີແດ່ຫັ້ນນະ. ກະເຮົາກະຊິຂໍປິດຄລິບເຮົາໄວ້ພຽງເທົ່ານີ້ເດີ. ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມເນາະ. ຝາກຕິດຕາມຊ່ອງຂອງເຮົາເດີ ນູນູ ສາວລາວຝຣັ່ງເສດໃຕ້. ໄປກ່ອນແລ້ວ ບາຍບາຍ.